ລະຫວ່າງຢູ່ປະເທດໄທກັບມາຢູ່ບ້ານເຮົານີ້ ຮູ້ສຶກແນວໃດ? ຢູ່ໄທແລ້ວເນາະ ມັນດີກວ່າ ສະດວກສະບາຍກວ່າ ສະບາຍກວ່າແລ້ວຢູ່ໄທ. ເຢາະເບີກກໍໄດ້ກິນເນາະ. ສະບາຍຢູ່ໄທຢູ່ລາວນີ້ ອອກມາບ້ານກະມີມ່ວນນະ ເນາະ. ບ້ານເຮົາດຽວນີ້ມັນມີມ່ວນແລ້ວ. ແມ່ນ ມາກໍຄືບ້ານຮ້າງນີ້ວ່າແລ້ວກັນເນາະ. ກັບສະບາຍດີ ສະຫວັດດີ FC ໄທລາວຈ້າ ເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ມື້ນີ້ກໍຄືມີໂອກາດດີໄດ້ມາພົບມາພໍ້ໝູ່ຄູ່ ຊື່ນາງເລີເນາະ. ສະບາຍດີ FC ແດ່. ເຈັບຄໍ ໝູ່ກໍເຈັບຄໍພີ່ນ້ອງ. ຊື່ນາງເລີ ຊື່ນາ ຊື່ໄກ່ນາເນາະ. ອັນນີ້ຄືໝູ່ຮຽນລຸ້ນດຽວກັນຕັ້ງແຕ່ຢູ່ອະນຸບານ ຢູ່ ປ.1 ຮຽນຈົບແລ້ວກະແຍກຍ້າຍກັນໄປທຳງານ ວ່າແລ້ວກະຫາຢູ່ຫາກິນໃຜມັນເນາະ. ມີໄດ້ພົບພໍ້ກັນນີ້ຈັກປີລະ? 3-4 ປີແລ້ວມັ້ງ. ແມ່ນບໍ່ 3-4 ປີ? ແມ່ນ 5-6 ປີນີ້ຈັກ? 3-4 ປີ ໄປກຸງເທບເອງ. ຕັ້ງແຕ່ຮຽນຈົບ ຮຽນຈົບມາ 3-4 ປີ. ແມ່ນ ອັນນີ້ຄືສາວໄກ່ນາເນາະ ເພື່ອນໝູ່ຂອງສາວຜູ້ໄທເອງເນາະ. ກະເຮີດກະຄືກັນກັບສາວເຈນນີ້ທີ່ເຄີຍໄປນຸ່ງຊຸດໄທຢູ່ວັດອະລຸນນັ້ນນະ FC ທີ່ຕິດຕາມກໍຄົງຈະຮູ້ເນາະ. ຢູ່ບ້ານດຽວກັນ ຢູ່ບ້ານໂພນຄໍ້. ມາກຸງເທບນະ ມາແຕ່ກຸງເທບນະຈັກມື້ເລີຍ? ສາມມື້ນີ້. ສາມມື້ນີ້ ແລ້ວຊິລົງກຸງເທບມື້ເລີ? ນີ້ແຫຼະ ຊິລົງມື້ນີ້. ມາໄວກັບໄວເນາະ. ຟ້າວເນາະ ເຮັດງານນະ. ຟ້າວເຮັດງານ ໄປເຮັດງານເພື່ອຢູ່ກຸງເທບ. ງານແພັກຂອງ. ມື້ນີ້ໝູ່ສາວຜູ້ໄທນະ ສວຍເປັນພິເສດເດ້. ເບິ່ງສະພາບ ສວຍເປັນພິເສດເລີຍ. ໄປເຮັດງານແພັກຂອງ ໄດ້ອັນເດືອນເທົ່າໃດ ຂໍອະນຸຍາດຖາມແດ່? ເດືອນ ເຂົາເດືອນ 14,000. ໂອ້ ເດືອນ 14,000 ຢູ່ນຳເພິ່ນບໍ່? ອັນເຊົ່າຫ້ອງກິນເອງ ເຊົ່າຫ້ອງຢູ່ນຳເຂົາ. ອໍ ແບບວ່າເພິ່ນເຊົ່າຫ້ອງເຂົາຢູ່ ແລ້ວກໍຊື້ກິນຢູ່ເອງ. ໂອ້ ກໍດີນະ. ເປັນແນວໃດໄປທຳງານຢູ່ໄທນະ ລາຍໄດ້ ຄວາມຮູ້ສຶກລະຫວ່າງຢູ່ປະເທດໄທກັບມາຢູ່ບ້ານເຮົານີ້ ຮູ້ສຶກແນວໃດ? ຢູ່ໄທແລ້ວເນາະ ມັນດີກວ່າ ສະດວກສະບາຍກວ່າ ສະບາຍກວ່າແລ້ວຢູ່ໄທ. ເຢາະເບີກກໍໄດ້ກິນເນາະ. ສະບາຍຢູ່ໄທຢູ່ລາວນີ້ ອອກມາບ້ານກະມີມ່ວນນະ ເນາະ. ບ້ານເຮົາດຽວນີ້ມັນມີມ່ວນແລ້ວ. ແມ່ນ ມາກໍຄືບ້ານຮ້າງນີ້ວ່າແລ້ວກັນເນາະ ແບບວ່າໝູ່ລຸ້ນດຽວກັນໄປຫາເງິນຫາຄຳເບິດ. ເຂົາໄປຫາເງິນຫາຄຳເບິດແລ້ວ. ແມ່ນ ເພິ່ນວ່າຢູ່ກຸງເທບເພິ່ນມີງານຮອງຮັບຫຼາຍງານເນາະ ມີເງິນເດືອນທີ່ໝັ້ນຄົງວ່າແລ້ວກໍໄດ້. ຢູ່ບ້ານເຮົາພັດບໍ່ມີຮອດແນວຊິຫາ ໄປຫາຂອງທຳມະຊາດກໍບາງເທື່ອກໍບໍ່ໄດ້ ບາງເທື່ອກໍໄດ້. ບ້ານເຮົາກໍສ່ຳບ້ານເຮົາຫັ້ນແຫຼ້ວ. ແມ່ນ ໄປທຳງານນະຈັກປີແລ້ວ ໂຕໄປທຳງານຢູ່ໄທນະ? 2 ປີ 3 ປີແລ້ວບໍ່? ໂອ້ 2 ປີ 3 ປີ ເປັນແນວໃດ ເຖົ້າແກ່ເພິ່ນກໍໃຈດີຢູ່ບໍ່ ໝູ່ຄູ່? ບໍ່ມີຮອດໝູ່ນະ ໄປພຸ້ນແຫຼະ ເຖົ້າແກ່ສະບາຍໃຈດີຫັ້ນແຫຼະ. ເພິ່ນກໍຮັກແພງຄືເຮົາ ຄືພີ່ຄືນ້ອງນີ້ແຫຼະເນາະ. ແບບວ່າເຮົາທຳງານ ຕັ້ງໃຈທຳງານວ່າແລ້ວກະມີເກເລ ມີຕິດຫຼິ້ນຕິດທ່ຽວວ່າແລ້ວກະເນາະ. ເຮັດງານຢ່າງດຽວ ຈົນບໍ່ມີເວລາໄປເສຍລະ. ອໍ ປີໃໝ່ແບບນີ້ກໍມີໂບນັດບໍ່? ມີ. ເພິ່ນກໍໃຫ້ໂບນັດອີກບໍ່? ເອີ ປີໃໝ່ເຂົາກໍແຈກໂບນັດ. ໂອ້ ໂບນັດຕ່າງຫາກ ໂບນັດສິ້ນປີເນາະ. ເປັນໂຮງງານບໍ່ ຫຼືວ່າແນວໃດ ບ່ອນໄປເຮັດງານ? ຄັນວ່າໂຮງງານກໍແມ່ນ ເຂົາເອີ້ນນະ ເອີ້ນບໍລິສັດ. ບໍລິສັດ ອໍ ບໍລິສັດແບບເຮັດອາຫານນີ້ບໍ່ ຫຼືວ່າ ເຮັດເສື້ອຜ້າ? ທຳເສື້ອຜ້າ ກັບມີ ຢ້ານວ່າມີເພື່ອນມິດສະຫາຍເປັນຄົນໄທແດ່ນະ. ເອີ ມີຫັ້ນແຫຼະ ໝູ່ຜູ້ໄທຢູ່ ມີໝູ່ໄທ ຜູ້ໜຶ່ງ ໝູ່ຄົນໄທນະບໍ່? ມີ ມີແຕ່ຄົນໄທນະເຮັດງານ ບໍ່ມີຄົນລາວດອກ. ຢູ່ເດີ ໂຮງງານນະບໍ? ຈັກຄົນລະຢູ່ຫັ້ນນະ? ໂອ້ຍ ພະແນກເອງກະເຈັດແປດຄົນ. ອໍ ມີແຕ່ຄົນໄທ ຄົນລາວບໍ່ມີ ມີແຕ່ເອງນີ້ແຫຼະ. ໂອ້ ເຮັດງານຢູ່ຫັ້ນນະ ມີແຕ່ຄົນໄທ ຄົນລາວນະມີຕັ້ງແຕ່ຊາວນາເນາະ. ເປັນແນວເລີດແຫຼະ ແບບວ່າໄດ້ໄປເຮັດງານຮ່ວມງານກັບອັນຄົນໄທຫັ້ນນະ ເພິ່ນກະດີບໍ? ແບບວ່າ ເຂົາກໍມີນ້ຳໃຈເນາະ ຄົນໄທເຂົາມີນ້ຳໃຈ ເຂົາດີເດ້ ຄືຄົນລາວແຫຼະ ຄົນໄທເຂົາກໍຮັກແພງກັນຢູ່ເນາະ. ແມ່ນໆ ແບບວ່າພາສາບ່າວເວົ້າກໍຄືກັນ ກິນຢູ່ກໍຄືກັນເນາະ. ເພິ່ນວ່ານີ້ເນາະ ອັນນີ້ຄືຊາວລາວ ໝູ່ຊາວຜູ້ໄທ ເພິ່ນໄດ້ໄປທຳງານທີ່ປະເທດໄທ ເພິ່ນກໍໄດ້ມີໝູ່ເພື່ອນທີ່ທຳງານນຳກັນເນາະ. ເພິ່ນກໍວ່າຄົນໄທເປັນຄົນທີ່ມີເມດຕາ ແບບວ່າມີນ້ຳຈິດນ້ຳໃຈເນາະ ແມ່ນໄດ້ເພິ່ນກໍແບ່ງປັນ ແມ່ນບໍ່? ໄດ້ໃຫ້ກິນ ແພງກັນເນາະ. ຄົນໄທເປັນພີ່ນ້ອງກັນ ນັບຖື ເພິ່ນບໍ່ໄດ້ແບບວ່າແບ່ງແຍກຊົນຊັ້ນວ່າ ເປັນຄົນລາວ ເປັນຄົນຊາດນັ້ນຊາດນີ້ ຂໍແຕ່ວ່າເຮົາແບບວ່າດີກັບເພິ່ນຫັ້ນນະເນາະ ແບບວ່າເຮົາທຳໂຕດີ ຮັກເພິ່ນກະແພງ ວ່າຊັ້ນໆເດ້. ແລ້ວມື້ນີ້ນະ ຊິລົງໄປໄທບໍ່ມື້ນີ້ນະ? ຈັກໜ້ອຍນີ້. ໂອ້ ສາວຜູ້ໄທກໍເອົາຫອຍເນາະມາເຮີ ຂອບອົກຂອບໃຈຫຼາຍໆ ຫອຍ ຫອຍຂົ້ວ ຢູ່ກຸງເທບ ອາຫານທຳມະຊາດບ້ານເຮົາ. ແມ່ນ ຫອຍກໍມີບໍ່ຫຼາຍປານເລີ ໄປຫາໂຄກໍໄດ້. ຄືຢູ່ບ້ານເຮົານີ້ຄືມີໄວ້ແລ້ວບໍ່? ໂອ້ ມາບ້ານຊ້ຳມື້ນະ ໄດ້ຊ່ຳນີ້ເນາະ ເຈັບຄໍຢູ່ນີ້. ມື້ວານນີ້ກໍພໍດີເພິ່ນກໍກິນລ້ຽງເນາະ ລ້ຽງເປັດລ້ຽງເບຍເນາະ ໝູ່ເພິ່ນສັງສັນກັນ ບໍ່ໄດ້ເຫັນກັນປະມານ 3-4 ປີ. ແລ້ວກໍຂອບໃຈຫຼາຍໆ ຂອບໃຈອັນເພື່ອນຊາວນາ ໄປຫາເງິນຫາຄຳກໍໃຫ້ໄດ້ຫຼາຍໆກວ່າເກົ່າເດີ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ເດີຈ້ະ ແລ້ວກໍຊິມາຖາມອັນຄລິບຕໍ່ໄປ. ເອົາ ຂອບຄຸນຈ້າ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈແດ່ເດີ.